ຂະບວນການຍ່າງອອກກຳລັງກາຍເພື່ອສຸຂະພາບ ສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 3 ທັນວາ 2025 ຢູ່ທີ່ເສັ້ນທາງເທດສະບານເມືອງ. ໂດຍເປັນກຽດເຂົ້າຮ່ວມກ່າວເປີດພິທີຂອງທ່ານ ໄກສອນ ຈັນສີນາ ເລຂາຄະນະບໍລິຫານງານພັກເມືອງໄຊຈຳພອນ, ມີບັນດາທ່ານຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງການ, ສ່ອງກຳລັງ ປກສ, ປກສ, ພະນັກງານ, ລັດຖະກອນ, ນ້ອງນ້ອຍ, ນັກຮຽນ ແລະ ມວນຊົນເຂົ້າຮ່ວມຢ່າງເປັນຂະບວນການອັນຟົດຟື້ນ. ການຍ່າງອອກກຳລັງກາຍເພື່ອສຸຂະພາບໃນຄັ້ງນີ້ ແມ່ນໄດ້ເລີ່ມແຕ່ຈຸດເຊື່ອມຕໍ່ຊາຍແດນລະຫວ່າງບ້ານວັງບານ ແລະ ບ້ານນ້ຳອອນ ໄປຫາຈຸດສາມແຍກທາງລົງໄປຫາໂຮງໝໍເມືອງ, ມີໄລຍະເສັ້ນທາງ 1 ກວ່າກິໂລແມັດ. ຈຸດປະສົງກໍເພື່ອເປັນການສົ່ງເສີມການອອກກຳລັງກາຍເພື່ອສຸຂະພາບ, ທັງເປັນການສ້າງຂະບວນການສະເຫຼີມສະຫຼອງສອງວັນປະຫວັດສາດຂອງລາວ ໃຫ້ມີບັນຍາກາດຄຶກຄື້ນມ່ວນຊື່ນ, ມີເນື້ອໃນຄວາມໝາຍຢ່າງເລິກເຊິ່ງ, ເປັນການຢັ້ງຢືນຜົນງານ ແລະ ໄຊຊະນະໃນການນຳພາຊີ້ນຳຂອງພັກປະຊາຊົນປະຕິວັດລາວ ອັນສະຫຼາດສ່ອງໃສໃນໄລຍະ 50 ປີຜ່ານມາ, ພາຍຫຼັງປົດປ່ອຍປະເທດຊາດ ແລະ ໄດ້ປະຕິບັດສອງໜ້າທີ່ຍຸດທະສາດຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດບ້ານເມືອງ, ເວົ້າລວມເວົ້າສະເພາະເມືອງໄຊຈຳພອນ ໃຫ້ມີຄວາມຈະເລີນຮຸ່ງເຮືອງ, ເຕີບໃຫຍ່ເຂັ້ມແຂງຂຶ້ນໄປເລື້ອຍໆ.